ປັນຈັ່ງໃດ ເຂົ້າງາມຢູ່ບໍ່? ເຂົ້າຢູ່ ທຳມະດາຢູ່. ທຳມະດາ ທຳມະດາຂອງເຂົາເຈົ້ານີ້ ຄົນລະ 100 ປາຍກະສອບພຸ້ນເດ້. ເອີ ຊ່ຳນັ້ນແລ້ວ. ເຮົາໄປຫາເອົາໄມ້ເປັນງ່າມມາເຮັດເປັນຫຼັກເປັນເສົາແບບນີ້ແຫຼະ ແລ້ວກໍເກາະໝໍ້ເສີຕາມມັນ ຕາໄມ້ກິ່ງໄມ້ນີ້ເລີຍ. ລູກຫຼານເຮັດນາໃຫ້ກິນບໍ່? ລູກຫຼານບໍ່ມີ. ເອົາເຂົ້າເສີກິນຊະ. ເອົາເຂົ້າປີນີ້ເດ້ ປີກໍຕອນແມ່ເສຍເດ້. ຕອນແມ່ຍັງຫັ້ນເນາະ. ເອີ ໂອ້ ກິນເຂົ້າເກົ່າ. ເຂົ້າເກົ່າ. ໂອ້ ແມ່ເສຍປະ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມລາຍການບ່າວສີຫອມນະ ຫຼື ຜອ ສີຫອມທຸກຄົນເດ້. ມື້ນີ້ຂ້ອຍຍັງຢູ່ທີ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນທຸກຄົນ. ກະເດີນທາງມາກະກັບບ່າວຕຸກວິຖີລາວຄືເກົ່າທຸກຄົນ. ມື້ນີ້ເຮົາມາທ່ຽວຊົມບ້ານເຮືອນຢູ່ທີ່ເຂດພູດອຍ ເຂດຫ່າງໄກຊອກຫຼີກຂອງເມືອງບົວລະພາທຸກຄົນເດ້. ເຫິງໆ ເຮົາຈະໄດ້ໝູນວຽນກັບມາເທື່ອໜຶ່ງຢູ່ທີ່ບ້ານຫ້ວຍແຮດແຫ່ງນີ້ນະ. ບ້ານນີ້ເປັນບ້ານທີ່ບ່າວຕຸກມາສອນແຕ່ປີ 2014-15 ທຸກຄົນເດ້ນະ. ປັດຈຸບັນກໍປີ 2025 ແລ້ວ. ເປັນຄັ້ງທີສາມທີ່ບ່າວສີຫອມໄດ້ເດີນທາງມາທ່ຽວຊົມໝູ່ບ້ານທີ່ຊົນນະບົດແຫ່ງນີ້. ມາເຫັນຍັງສະພາບດັ້ງເດີມ ດັ້ງເດີມ ບ້ານເຮືອນບູຮານຍັງມີຢູ່ ຍັງຄືເກົ່າ. ບ້ານນີ້ຕັ້ງຕາມເປີນພູເລີຍ. ອັນນີ້ຈະເປັນພູເພັງເຂດໜຶ່ງນະ. ບັນຍາກາດຄັກ ມີຕົ້ນພ້າວ ແລະ ເປັນບ້ານດັ້ງເດີມ. ໂອ້ ລົດຈັກລາວກໍຫຼາຍຄັນຂະໜາດ. ກ່ຽວແຕ່ເຊົ້າ ຕອນແລງປັ່ນເລີຍກໍມີເດ້. ນະ ເອີ ເອົາມັນບໍ່ແຫ້ງກໍປັ່ນໄດ້. ປັ່ນໄດ້ ຕັດເມັດມັນຊື່ໆ. ເອົາເມັດມັນມາຕາກເອົາ. ເອົາເມັດມັນມາຕາກຢູ່ເຮືອນເອົາເນາະ. ເອີ ບໍ່ເຮັດໃດ ເຂົາ ຄຳໝາງຈັ່ງເປັນ. ເອົານ້ຳຟ້ານ້ຳຝົນແມ່ນບໍ່? ເອີ ເອີ ຟ້າຝົນມາແລ້ວຈຳເປັນເດ້ເນາະ. ຈຳເປັນ. ຈະແດດຈັກມື້ແລ້ວມັນແດດນີ້? ສີ່ມື້ນີ້ແຫຼະ. ເອີ ຫາກສີ່ມື້ນີ້ແຫຼະ. ຫາກສີ່ມື້ແດດ. ເອີ ກໍມີ ຊ່ວງຫຼັງໆຝົນຕົກ. ຈ້າງກັນບໍ່? ຈ້າງ ບໍ່ມີຈ້າງ ໄດ້ຈ້າງໃຜ ມີເຂົ້າໃຜເຂົ້າມັນ. ໃຜກໍມີນາໝົດເນາະ. ຍາດກັນ. ເອີ ບືນເພີບືນມັນເນາະ. ເອີ ບືນນ້ຳຟ້ານ້ຳຝົນເນາະພໍ່ເນາະ. ເອີ ນັ້ນແຫຼະ. ນີ້ພີ່ນ້ອງເອີຍ ຟ້າຝົນຫຼາຍເດ້. ປີນີ້ຫາກະແດດສາມສີ່ມື້ນີ້ ເອີ ຍ່ອງໃຜກໍໄດ້ ສີ່ມື້ນີ້ແຫຼະ ບຸກຢ່າງດຽວເນາະ. ໂອ້ ເປັນຈັ່ງໃດ ເຂົ້າງາມຢູ່ບໍ່? ເຂົ້າຢູ່ ທຳມະດາຢູ່. ທຳມະດາ ທຳມະດາຂອງເຂົາເຈົ້ານີ້ ເອີ ຄົນລະ 100 ປາຍກະສອບພຸ້ນເດ້. ເອີ ຊ່ຳນັ້ນແລ້ວ. ທຳມະດາ ຄົນລະ 100 ປາຍກະສອບ. ບ້ານແຫ່ງຄວາມດິນດຳນ້ຳຊຸ່ມແທ້ໆ ບ້ານແຫ່ງ ບ້ານອຸດົມສົມບູນ. ເອີ ບ້ານອຸດົມສົມບູນຄັກສຸດ. ບໍ່ຢູ່ເນາະ. ເວັນເນາະ. ເຈົ້າເລາະຮອດເມືອພູກໍໝົດແລ້ວເດ້ຖົງນີ້. ແມ່ນບໍ່? ໝົດແລ້ວ ເຮັດຄືເຮົາເວົ້າ. ເອີ ແຕ່ເຊົ້າກ່ຽວ ຕອນແລງປັ່ນເລີຍ. ກ່ຽວຕອນເຊົ້າ ຕອນແລງປັ່ນເລີຍ. ເອີ ເອົາມາຂຶ້ນເລົ້າເລີຍ. ເດັກນ້ອຍໄວລຸ້ນໄປທຳງານໝົດບໍ່ດຽວນີ້? ໄປ ສ່ວນຫຼາຍໄປເດ້. ເອີ ນ້ອງຈະຢູ່ເຮືອນນີ້ກໍໄປ. ບໍ່? ເອີ ໄປວຽກໄປງານ ໄປຫາເງິນ ໄປດົງໃຕ້ໝົດເນາະ. ດົງໃຕ້ພຸ້ນໝົດ. ຈຸດຫາເງິນຂອງເຂົາເຈົ້າ. ຄືຊິແມ່ນຜູ້ໜຶ່ງໄປກ່ອນ. ເອີ ແລ້ວມາຕິດຕໍ່ໄປ. ເອີ ນຳກັນໄປ. ນຳກັນເລີຍ. ໄປຕາມຂ່າວລື. ລະດັບ 50-60 ຄົນ. ຢູ່ດົງໃຕ້ຫັ້ນເດ້. ເອີ ຄົນວ່ານີ້ເດ້. ແຮງງານຢູ່ນີ້ບໍ່ທຳມະດາ. ມັນຍັງໝົດເລີຍຊາວໜຸ່ມ. ແມ່ນເອີຍ. ວຽກງານລະແລ້ວເລີຍເນາະ. ຜູ້ເຖົ້າເຮັດວຽກ. ຜູ້ເຖົ້າເອົາຫຼານເຮັດວຽກ. ເຖົ້າກັບແມ່ເຂົາຫັ້ນແຫຼະ ຜູ້ກໍເອົາແມ່. ຜູ້ໃດໄດ້ແມ່ ເອົາເມຍລະເມຍຢູ່ເຮືອນຖ້າ. ເມຍຢູ່ເຮືອນ ຄືນ້ອງເຈົ້ານີ້ ເມຍຢູ່ເຮືອນ. ແມ່ໃຜຜູ້ໃດກໍ ລາຍ ງັດບໍ່ໄປ? ເອີ ໂອ້ ງັດກໍໄປຜູ້ໃດ. ລາຍກໍຫາກກໍເມືອສອງສາມມື້ນີ້. ບໍ່? ເອີ ໄປທຳງານຢູ່ດົງໃຕ້ໝົດ. ເອີ ຫາເງິນຫາຄຳມາ ສົ່ງເງິນມາໃຫ້ພໍ່ແມ່ເນາະ. ເອີ ກໍເຮັດເຮືອນເຮັດຊານ. ແນວນັ້ນແຫຼະ ເຂົາເຈົ້າໄປ. ເຮັດເຮືອນ ຊື້ລົດ. ເອົາ ຂອບໃຈພໍ່ ຍ່າງເລາະບ້ານກ່ອນ. ເອີ ຈ້າ ຈ້າ ຈ້າ. ພວກລາວ ພວກອັນລາວເຂົ້າເພິ່ນມັກໃຫຍ່. ລະດັບ 200 ກະສອບ. ເອີ ຮອງຮັບເຂົ້າລະດັບພຸ້ນແຫຼະເນາະ. ຍັງເຕັມຢູ່ບໍ່ເຂົ້ານັ້ນ? ຍັງເຂົ້າເກົ່າຍັງເຄິ່ງ. ໂອ້ ຍັງເຄິ່ງເລົາ. ໂອ້ ສອງເທົ່າເທິງນັ້ນ ເຂົ້າເກົ່ານັ້ນ. ຂາຍນຳ. ຂາຍແລ້ວບໍ່ ໃຫ້ເບິ່ງເສັ້ນທາງຫັ້ນລູກເອີຍ. ເອີ ຂາຍບໍ່ໄດ້ເນາະ ບໍ່ມີຄົນມາຊື້. ລົດເຂົ້າໄປບໍ່ໄດ້. ບໍ່ມີຄົນມາຊື້ຊ້ຳ. ເອີ ບໍ່ມີ. ຊື້ຢູ່ ແມ່ນຜູ້ດຽວຈະຂາຍຫຼາຍ. ເອີ ຫຼາຍຈະຂາຍຢູ່. ແຕ່ວ່າເຮັດນາໃຫ້ໄດ້ເຂົ້າຫຼາຍແຖວນີ້ເນາະ. ເອີ ແຕ່ມີບ່ອນຈຳໜ່າຍເຂົ້າ ເອົາໄວ້ຫັ້ນແຫຼະ ໄວ້ເຮັດເຫຼົ້າໄຫກິນ ຕົ້ມເຫຼົ້າ. ເອີ ເທົ່ານັ້ນແຫຼະ. ຕົ້ມເຫຼົ້າຂາຍນຳເນາະ. ຂາຍເຫຼົ້າ. ເອີ ຂາຍເຫຼົ້າອີກ. ອ້າວ ອັນນີ້ຄືພື້ນຖານຂອງບ້ານຫ້ວຍແຮດ. ເປັນບ້ານທີ່ອູ່ເຂົ້າອູ່ປາ ດິນດຳນ້ຳຊຸ່ມ ແນວຢູ່ແນວກິນບໍ່ແພ້. ເປັນບ້ານທີ່ຕັ້ງຕາມໂນນພູ ພຸ້ນ ຫຼັງໜຶ່ງຢູ່ພຸ້ນ ກໍມີພູໜ້ອຍໜຶ່ງຕັ້ງສະໂກ້ຢູ່ ເປັນເອກະລັກຂອງໝູ່ບ້ານເລີຍ. ເຫັນຜູ້ສາວຫຼາຍຢູ່ ຫຼິ້ນຜູ້ສາວນັ້ນແຫຼະເນາະ. ສະປະປິຢູ່ຫັ້ນແຫຼະ. ມາເລີຍບໍ່? ມາຢູ່ບ້ານເລີຍບໍ່? ອໍ ມາພັກຜ່ອນຊື່ ໆ. ມາພັກຜ່ອນເນາະ ຫາຜູ້ສາວແຖວພຸ້ນເລີຍ ຜູ້ສາວຫຼາຍເດ້ທາງພຸ້ນເດ້. ເອົາສາວດົງໃຕ້ມາຢູ່ບ້ານເລີຍ. ຄັກພີ່ນ້ອງ ພຸ້ນເຮືອນຫຼັງ ໂອ້ ຂີ້ງົວຂີ້ຄວາຍ ເຮົາຂຶ້ນໄປ ນີ້ລະທີ່ເຮັດໃຫ້ບ້ານເພິ່ນເປື້ອນ. ງົວຄວາຍສັດລ້ຽງເພິ່ນຫຼາຍບ້ານອັນນີ້. ຝົນຕົກມາກໍໄຫຼລົງສູ່ອັນເຮີນາຢູ່ລຸ່ມນີ້ ພຸ້ນເບິ່ງເຮືອນໃນບ້ານ ກາຍເປັນຝຸ່ນ. ຫຼັງນີ້ບໍ່ເຮືອນໃນບ້ານ? ເຮືອນໃນບ້ານນັ້ນພີ່ນ້ອງ ໝູເຫັດເປັດໄກ່ ນອນກໍອີເລັງຢູ່ເນາະ. ລູກຊາຍຫຼາຍຢູ່ ອັນນີ້ເຮືອນໃນບ້ານນີ້. ອໍ ຂ້ອຍຄັກເຫຼົາຫຼັງນີ້ ມີກົກມະພ້າວອ້ອມ ແລ້ວກໍມຸງໃບຕອງຄໍ ໂອເຄເລີຍ. ບັນຍາກາດ ໜ້າແລ້ງ ໜ້າແລ້ງ ເປື້ອນແຮງເນາະເຮີ້ຍ. ເປື້ອນ. ຍາມໜ້າແລ້ງມາເຂົາເຈົ້າຈະຍ່າງໄປມາໄດ້ແຖວນີ້. ອັນນີ້ດຳນາເຊີຍເລີຍກໍໄດ້ນີ້. ຮຽບຮ້ອຍແລ້ວ. ເອີ ດຳແລ້ວເດ້ທາງນັ້ນນະ. ພຸ້ນ ຢູ່ພຸ້ນ ດຳນາເຊີຍເລີຍ ໂອເຄເລີຍນີ້. ເປັນນ້ຳໂບມ ໂບມນ້ຳ. ເບິ່ງລຸ່ມນີ້ ມັນເນື້ອທີ່ມັນຕ່ຳ ມັນກໍເລີຍເປິເປີນ. ເຮົາມາປີແລ້ວມີຜູ້ສາວນ້ອຍໄດ້ຢູ່ນີ້ໄດ໋. ໄປແລ້ວ. ມາໂທ້ ງາມໄປອີກແບບໜຶ່ງທຸກຄົນ. ອັນນີ້ເຂົາເອີ້ນວ່າຄວາມງາມຂອງຊົນນະບົດ. ເຮືອນຊານບ້ານຊ່ອງ ຕັ້ງຢູ່ພູຢູ່ຜາ ຢູ່ບ້ານປ່າບ້ານດົງ ມີໜ້າຈະມີເຮືອນຄົນຢູ່ແຖວນີ້ ຢູ່ຊອກຫຼີກອີ່ຫຼີ. ອັນນີ້ເຂົາເອີ້ນວ່າເຂດຫ່າງໄກຊອກຫຼີກ. ຄັນເຮົາມີມາ ເຮົາຈະບໍ່ໄດ້ເຫັນເດ້. ສະນັ້ນເຮົາກໍເລີຍມີໂອກາດໄດ້ມາຖ່າຍທອດວິຖີຊີວິດ ຊົມເຮືອນຊານບ້ານຊ່ອງຂອງພີ່ນ້ອງເຜົ່າຕຣີເຮົາ. ພໍ່ແມ່ບໍ່ໄປ? ພໍ່ແມ່ໄປ ລູກຢູ່ເຮືອນ. ລູກຢູ່ເຮືອນ. ເມື່ອຍເກຍດົງເມື່ອຍ. ໂອ້ ອິດແຊມ. ໂອ້ ເອົານ້ອງ ເອົານ້ອງ ເຝົ້າເຮືອນເອົານ້ອງ. ໂອ້ ເຮືອນເຈົ້ານີ້ຄັກເນາະ. ດຳນາຊື່ເດ້ເນາະເຮີ້ຍ. ດຳນາ ປູກເຂົ້າສະເພາະ. ໂອ້ ບັດນີ້ອັນນັ້ນໃໝ່ ລົດໄຖໃໝ່ເນາະ. ລົດໄຖບໍ່ມີຮາວເດ້ລຸງ. ເດ້ ຫາກໍຊື້ມາ ສະບາຍ ຊື້ລົດໄຖໃໝ່ອີກເນາະ. ຄັກເອີຍ ທະຫານຍາມຂຶ້ນບໍ່ໄດ້ດອກ. ຂຶ້ນບໍ່ໄດ້ແລ້ວ ມັນຄ້າງອື້ໃສ່ຢູ່. ເຈົ້າຢ່າແຕະຕ້ອງເດ້. ໄຟຟ້າເຂົາເຈົ້າກໍໃຊ້ແບບນີ້ລະ. ເອົາ ເຮົາມາຍາມບ້ານໃນຍາມກາງເວັນນີ້ເຫັນແຕ່ເດັກນ້ອຍກັບຜູ້ເຖົ້າຢູ່ເຮືອນ. ໄປໃສລະເອື້ອຍເຈົ້ານັ້ນ ບໍ່ ເອົານ້ອງບໍ່? ພຸ້ນ ນັ້ນກໍແມ່ນສະຖານທີ່ຕຳເຂົ້າກັນ. ເຂົາໄປທຳງານມາແລ້ວຜູ້ສາວ. ບໍ່ມີແລ້ວ. ໂອ້ ຄັກອີ່ຫຼີເສົາເຂົາເຈົ້າ. ເສົາກົມເສົາເຫຼັ້ມມີໝົດ. ນີ້ ເຮືອນຫຼັງນີ້ກໍຄັກເລີຍເຮີ້ຍ. ສອງສະເຕັບເຮືອນຫຼັງນີ້. ອັນນີ້ເຂົາເອີ້ນຫຼັງຄາແຝດ. ລັກສະນະຄ້າຍໆຄືເຮືອນເຜົ່າຜູ້ໄທໃນຍຸກແຕ່ກ່ອນ. ເສົາເຫັນແລ້ວຕຳເຂົ້າ. ຢູ່ນີ້ແຫຼະ. ພີ້ ບ່ອນເຂົາຕຳ ເຂົາເຮັດຮ່າງສູງໆ ສະກອງໃຫ້ເລັງຢູ່. ຍາມມື້ເຊົ້າມື້ແລງ ເຮົາເຫັນເຂົາເຈົ້າມາຕຳເຂົ້າຢູ່ນີ້. ເປັດໄກ່ກໍຂຶ້ນບໍ່ໄດ້ ໝູກໍບໍ່ໄດ້ຂຶ້ນ. ຄັກໄປອີກໜ້ອຍໜຶ່ງ ເບິ່ງດູສະນີ້ ເປັນໄມ້ແກ່ນຄັກແນ່ເດ້ສະເຂົາເຈົ້ານີ້ ແກ່ນແດງຫຸ້ຍ. ໂອ້ ຫຼາຍຟ້າຫຼາຍປີຕຳມັນກໍມີກຸດມີເຫັນ. ອັນນີ້ຄືໜ້າເວະຂອງຜູ້ຍິງລະ ຕັກເອົາເຂົ້າຢູ່ເລົ້າຫັ້ນ ແລ້ວກໍລົງມາຕຳຢູ່ນີ້ເລີຍ. ມາຍາມຝົນນີ້ເປິເປີ້ນທຸກຄົນ. ຕົ້ນພ້າວກໍສາມຕົ້ນຢູ່ນີ້. ເປັນບ່ອນດຳລົງຊີວິດຂອງບັນດາພີ່ນ້ອງເຜົ່າບຣູເຮົາ. ສົມກໍເອີ້ນຫ້ວຍແຮດເລີຍ ຫ້ວຍແຮດແດນໜາວ. ສາຍລົມພັດເຢັນຢາບ ເຢັນເບົາໆ ໃນຍາມກາງເວັນ. ເອົາ ສຽງນົກຮ້ອງວຶນໆ ຍາມກາງເວັນນີ້ໄປບໍ່ໄດ້ຢູ່ແລ້ວ. ນີ້ເຮືອນຫຼັງນີ້ເປັນເຮືອນຫຼັງຄາແຝດ. ຖ້າວ່າເປັນເຮືອນເຜົ່າຜູ້ໄທເຮົາຕະກີ້ແຫຼະ ເ ເຮືອນຫຼັງໂຕມຸງ ຫຼັງຄາໂຕມຸງສັງກະສີນີ້ຈະເປັນເຮືອນນອນ ແລ້ວຫຼັງເບື້ອງນີ້ນີ້ ໂຕມຸງໃບຕອງຄໍຈະເປັນເຮັດເກີຍ ເຂົາເຈົ້າຈະເຮັດລະເບງອອກມາ ບ່ອນຮັບແຂກຮັບຄົນຍາມກິນດອງອອກວັນ ສັງກະພາກັນເຕົ້າໂຮມກັນຢູ່ຫັ້ນນະ. ນີ້ ຄັກເດ້. ເປັນເຮືອນດັ້ງເດີມຫຼາຍໆຟ້າຫຼາຍປີ. ນີ້ ການເອົາໝໍ້ໄວ້ ເຂົາເຈົ້າກໍໄປຕັດເອົາງ່າມ ເອົາໄມ້ທີ່ເປັນງ່າມໄດ໋. ອັນນີ້ນີ້ ໄອເດຍຂອງພີ່ນ້ອງເຮົາ ການເອົາໝໍ້ໄວ້ຈະຕັດ ໄປຫາເອົາໄມ້ເປັນງ່າມມາເຮັດເປັນຫຼັກເປັນເສົາແບບນີ້ແຫຼະ. ແລ້ວກໍເກາະໝໍ້ເສີຕາມຕາໄມ້ ກິ່ງໄມ້ນີ້ເລີຍ. ນີ້ ເຫັນບໍ່? ອັນນີ້ຄືໄມ້ທາງໄຜ່ນີ້ໄດ໋ ໄມ້ທາງໄຜ່ບ້ານເຮົານີ້ແຫຼະ. ຫ້ອຍຝາໝໍ້ໄວ້ ຕາກແດດໃຫ້ມັນແຫ້ງແດ່. ໂຊນໂຕນີ້ນີ້ຈະເປັນຜັກໂບ້ ກໍເອົາຕີນລົດໄຖນີ້ແຫຼະມ້າງຜືອອກ ແລ້ວກໍປູກຜັກໂບ້ເສີທີ່ສູງໆ ແລ້ວກໍຫົດນ້ຳເອົາ ເພື່ອຫຼີກຈາກເປັດຈາກໄກ່ທຸກຄົນເດ້. ໂອ້ ຫຼັງຄາເພິ່ນກະເຮັດຮ່າງລິ້ນມານີ້ ເວລາຝົນຕົກກໍນ້ຳກໍຈະໄຫຼໂຈກໆ ມັນກໍໂຕ່ງເອົາ. ເປັນໃບຕອງຄໍ ຢູ່ແລ້ວມັນເຢັນ ມັນຊຸ່ມເຢັນ ຢູ່ເຢັນເປັນສຸກ. ສະພາບເຮືອນຊານບ້ານຊ່ອງທຸກຄົນ ຣີວິວໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນ. ເຮືອນຫຼັງນັ້ນແຮ່ງຢູ່ສູງ. ອັນນີ້ເດ້ ໂຫ ສວນໝາກຂິດ ໂຫ ສວນເຂົາກະປູກຕົ້ນໄມ້ກິນໝາກຢູ່ນີ້. ໂຕນີ້ກະເປັນເລົ້າເຂົ້າກັນ. ໃນເມື່ອກ່ອນນະ ເຂົາເຈົ້າເຮັດເລົ້າເຂົ້າ ແລ້ວກໍເຮັດເຮືອນເສີພ້ອມນະ. ເດ້ ໂຮງສີຢູ່ນີ້ ເຂົາເຈົ້າຕິດຈັກເອົາໂຮງສີ ຈັກເຕີມນ້ຳມັນເສີຈັກ ແລ້ວກໍຕິດສີ. ອໍ ມາເຫັນແລ້ວກໍໜ້າເຫັນໃຈຂອງເຂົາເຈົ້າ. ຜູ້ບາງຄົນກະມີເນື້ອທີ່ບ່ອນປຸກສ້າງເຮືອນນະ ກໍໄດ້ຂຸດໄປນຳມື້ນີ້ແຫຼະນີ້ ເພື່ອຊິໄດ້ປຸກເຮືອນຢູ່. ຜູ້ຫຼັງຄານັ້ນກໍຢູ່ເທິງ ຫຼັງນັ້ນກໍຢູ່ເທິງພຸ້ນ. ເນື້ອທີ່ມັນນີ້ມີຫາບເພງທຸກຄົນນະ. ເຮືອນຕ່ຳກາຍເປັນເຮືອນສູງ. ນີ້ເດ້ ເອົາຕີນເສົາໄດ້ມາເຮັດ. ອັນນີ້ຄືຄັນໄດເຮືອນ ເຮືອນເຂົາກໍເປັນຫ້າງແບບນີ້. ສ່ວນຫຼາຍເຂົາເຈົ້າຖືເກີບມັນເຮືອນເລີຍນະ. ນີ້ ຫົວຄັນໄດແບບບູຮານເລີຍ ຫົວຄັນໄດນີ້. ເຮືອນໂຄ ເຮືອນແຕ່ງຢູ່ໂຄກິນຢູ່ນີ້. ເບິ່ງກ່ອນ ຖະໜົນຫົນທາງ ທາງຍ່າງໄປລະຫວ່າງກາງໝູ່ບ້ານນີ້ກໍຫຍຸ້ງຍາກ. ເອົາ ພາທຸກຄົນເລາະຊົມໝູ່ບ້ານມື້ນີ້ ບັນຍາກາດງຽບເຫງົາດີ. ຜູ້ຄົນໄປໄຮ່ໄປສວນໝົດລະຍາມນີ້. ເຮືອນຫຼັງນີ້ກໍສູງຂະໜາດເລີຍ. ສົງໄສຈະປຸກມາໄດ້ຫຼາຍຟ້າຫຼາຍປີແລ້ວລະ. ຈົນກຸດຈົນເຮນມັນລະເສົາກໍໄດ້. ງະຄັນໄດໄວ້ ມີຄົນຢູ່. ເຈົ້າວ່າປາຫຼາຍໃດບ້ານ. ໃບຕອງຄໍກໍເລີ່ມຜຸພັງໄປລະ. ຜູ້ເຂົາເຈົ້າຄູເຮືອນນີ້ ເຂົາເຈົ້າເອົາໄມ້ນີ້ ໄມ້ທາງໄຜ່ມາ ທີ່ເປັນຕິ່ງເປັນຕາມາ ແລ້ວກໍຫ້ອຍໝໍ້ໄວ້. ສະບາຍເດ້. ໄດ້ຄ້ຳໄວ້ແລ້ວເບິ່ງນີ້ ເອົາໄມ້ຄ້ຳໄວ້ແລ້ວເບິ່ງນີ້. ໂອ້ ສຽງເປັດສຽງໄກ່ຮ້ອງແຊວໆຢູ່. ເຮົາໄປນີ້ຈະເປັນອີກໝູ່ບ້ານໜຶ່ງ ເປັນຫຼັງຄາເຮືອນໜຶ່ງໄດ໋ ເຮົາໄປນີ້. ສີກໍຫຼາຍຫຼັງແຫຼະ ມີໂຮງສີນີ້. ຄອກເປັດຄອກໄກ່ເຂົາເຮັດແບບນີ້. ບາງຄົນກໍຕຳເຂົ້າຢູ່ນີ້. ກໍຄ່ອນຂ້າງເປີ້ນມາຍາມນີ້ທຸກຄົນ. ນອກຈາກແຜ່ນໂຊລາເຊວແລ້ວ ບາງເຮືອນເລີ່ມປຸກສ້າງມາໃໝ່ນີ້ ຍ້າຍສ້າງຄອບຄົວໃໝ່ ຂະຫຍາຍເຮືອນຫຼັງຄາໃໝ່ນີ້ກະຈະໄມ່ໄດ້ຮັບແສງ ຈະໄມ່ໄດ້ໄຟຟ້າແສງຕາເວັນຈະໄມ່ມີ. ເຈົ້າອ່ອນກໍບໍ່ ມັນຢ້ານເນາະ. ຄົນແຄະຕະມອຍກໍຕະມອຍ. ເບິ່ງຕະມອຍຕາໂຕມູນເອີຍ. ເອົາ ຜູ້ບາງຄົນກະມີທ່າແຮງກະ ມີເງິນມີຄຳກໍເຮັດເຮືອນຫຼັງໃຫຍ່ໆກໍມີທຸກຄົນນະ. ຜູ້ທຸກກໍທຸກ ຜູ້ຮັ່ງກໍຮັ່ງໄດ໋. ຢູ່ບ້ານຫ້ວຍແຮດນີ້ ເຂົາຮັ່ງຍ້ອນເຜີ ເຂົາຮັ່ງຍ້ອນເຂົາໄມ່ໄດ້ອຶດເຂົ້ານະ ເພາະວ່າເຂົ້າເຂົາໄດ້ຫຼາຍ ບ້ານຫ້ວຍແຮດນີ້ ເຂົາເຮັດນາ ເຂົາເຮັດໄຮ່. ເບິ່ງກໍເຮືອນ ເຮືອນແປ້ນຫຼັງນັ້ນ ເສົາໜ້າ 40 ໄມ່ທຳມະດາ ມູນຄ່າລະດັບ 200-300 ລ້ານ ຄູ່ມື້ນີ້ກະ. ຜູ້ ລົດໃຫຍ່ນີ້ ຍາມນີ້ຖືວ່າໄປໄມ່ລອດແລ້ວ. ພຸ້ນລະ ຍາມເດືອນ 4 ເດືອນ 5 ເບິດຝົນພຸ້ນລະ ຈັ່ງໄດ້ໄປໄດ້. ມີວີໂກ້ ລີໂວຄັນໜຶ່ງ ຈອດຢູ່ກອງຕາລາງເຮືອນ ລີໂວແຄັບ ໄດ້. ເອົາ ອອກໄປໄມ່ໄດ້ລະ ເສັ້ນທາງອຳມະພາດແລ້ວ ໄປລົດຈັກກໍໄມ່ຈະລອດແລ້ວຄູ່ມື້ນີ້. ເຮ ເຮືອນແປ້ນຫຼາຍຫຼັງ. ໂອ້ ຫຼັງນັ້ນກຳລັງຊິເຮັດເຮືອນໃໝ່ອີກຫຼັງໜຶ່ງ. ງຽບເຫງົາ ມິດຈີ່ຫຼີ. ເຮົາມາຍາມຕອນກາງເວັນ ຖ້າເຮົາມາຍາມແລງໆ ຫຼືຍາມເຊົ້າ ເຮົາຈະໄດ້ເຫັນກິດຈະກຳຊາວບ້ານພຸ້ນເດີທຸກຄົນ. ບ້ານເສດຖີໂຕຂ້ອຍໄປຣີວິວໃນຄລິບວິດີໂອປີກາຍນີ້ ແຕກລ້ານວິວທຸກຄົນ. ພຸ້ນລະ ເຮືອນຫຼັງນັ້ນ ຢູ່ຈອມດອຍພຸ້ນ ຕັ້ງສະຫງົກຢູ່ກາງຕົ້ນ ຢູ່ພູພຸ້ນ. ເປັນແລ້ວ ຂ້ອຍຈັ່ງເຊີຊື່ຫົວຂໍ້ຄລິບວ່າບ້ານເສດຖີ ຍ້ອນວ່າເບິດບ້ານນີ້ມີແຕ່ເຮືອນລາວຫຼັງດຽວໄດ໋ ທີ່ເຮັດໂດຍໄມ້ມູນນະ ແລ້ວກະເຮັດງາມກວ່າໝູ່ ແລ້ວກໍງົວຄວາຍລາວກໍຫຼາຍ ເຂົ້າລາວກໍຫຼາຍ. ເຂົາເອີ້ນບ້ານ ສຳລັບບ້ານເຮົາເປັນເສດຖີໄດ້ນະ. ຜູ້ ບ້ານເສດຖີໃນຊົນນະບົດຫຼັງນັ້ນລະ. ມື້ນີ້ຂ້ອຍບໍ່ໄດ້ໄປດອກທຸກຄົນ. ມື້ນີ້ຂ້ອຍຊິພາທຸກຄົນມາທ່ຽວແຖວນີ້ລະ ຊົມເບິ່ງບ້ານເຮືອນ ແຕ່ລະຫຼັງຄານີ້ ທີ່ຢູ່ອາໄສຂອງບັນດາຊາວລາວໃນຊົນນະບົດ ໂດຍສະເພາະພີ່ນ້ອງຊົນເຜົ່າບຣູ. ນີ້ ອັນນີ້ຈະເປັນຄອກງົວຄອກຄວາຍເຂົາ ເຂົາຢູ່ທາງນັ້ນຈະເປັນສວນຜັກ ເຂົາເຮັດຫຼັງຄາມຸງແບບນີ້ເດ້ ແລ້ງງົວ ເພື່ອມີໃຫ້ສັດນີ້ເປະຊຸມໃນຍາມໜ້າຝົນ. ແລ້ວຢູ່ທາງລຸ່ມກໍຈະເປັນອັນທົ່ງນາເຂົາ ທົ່ງນານີ້ເປັນນາຕັ້ງແຕ່ສະໄໝແຕ່ກີ້ພຸ້ນແຫຼະ ຕັ້ງແຕ່ມີສູນສຳມະນາທຸກຄົນ ເຂົາເຮັດໃຫ້ຈົບໄປແລ້ວກະຍຸບສຳມະນາ ແລ້ວກະມອບກຳມະສິດໃຫ້ປະຊາຊົນເຮົານີ້ວິແບ່ງກັນ ພາກັນເຮັດນາທີ່ທາງກິນເຂົ້າແຖວນີ້. ເອີຍ ອາກາດກະແດດຮ້ອນໆມື້ນີ້ ເປັນບ້ານທີ່ເສບສຸກຂະໜາດ ຂ້ອຍມັກບັນຍາກາດແບບນີ້. ເອົາ ຊິພາທຸກຄົນໄປຢູ່ມຸມທີ່ສູງໆຂອງໝູ່ບ້ານກ່ອນ. ເຮົາຂຶ້ນມາຮອດນີ້ແລ້ວມັນຄ່ອຍເຫັນວິວທຳມະຊາດທີ່ງາມ ທຳມະຊາດບ້ານເຮືອນ. ນີ້ ພູນີ້ສູງກວ່າໝູ່ຂອງໝູ່ບ້ານເລີຍ. ພູ ກາງທົ່ງນາພຸ້ນແຫຼະ ບ້ານລະວິງລະເວີນ ເຊິ່ງໜ່ວຍພູໜ່ວຍນັ້ນລະ ເຊິ່ງໜ້າກ້ອງຂ້ອຍປິ່ນໄປ ຄືບ້ານລະວິງລະເວີນພຸ້ນ ບ່ອນເຂົາເຈົ້າເຮັດໄຮ່. ເຮົານັດກັບທີມງານຢູ່ນີ້ແລ້ວ ດຽວເຮົາມາໂອກາດໜ້າ ເຮົາຊິໄປຫາຢູ່ຫາກິນຕາມປ່າຕາມດົງ ມາໃຊ້ຊີວິດຕາມທຳມະຊາດຢູ່ບ້ານຫ້ວຍແຮດນີ້ຈັກເທື່ອກ່ອນນະ. ຄັກດອກອັນນີ້ ພຸ້ນ ສາຍທໍ່ນ້ຳລິນເຂົາເຈົ້າລົງມາແຕ່ພູພີ້ເດ້. ເອີ ສານພຸ້ນເລີ ສານໄຊ. ໂອ້ ຢູ່ເຮືອນມື້ນີ້ເນາະ ບໍ່ໄດ້ເຮັດໄຮ່. ເມຍຕາຍແລ້ວ ເມຍເສຍ. ເອີ ເສຍ ກໍເລີຍບໍ່ໄດ້ເຮັດ ບໍ່ໄດ້ເຮັດ ຢູ່ຄົນດຽວ ຢູ່ຜູ້ດຽວລະ. ເອີ ເພື່ອຊິໄດ້ເມຍໃໝ່ພໍແຮງເນາະ. ໂອ້ ບໍ່ມີແລ້ວ ຊິບໍ່ໄດ້ແລ້ວ ເຖົ້າແລ້ວ ເຮັດບໍ່ໄດ້ເນາະ. ລູກຫຼານເຮັດນາໃຫ້ກິນບໍ່? ລູກຫຼານບໍ່ມີ. ເອົາ ເອົາເຂົ້າຊື້ກິນຊະ. ເອົາເຂົ້າປີນີ້ເດ້ ປີຕອນເມຍເສຍເດ້ ຕອນເມຍຍັງຫັ້ນເນາະ. ເອີ ໂອ້ ກິນເຂົ້າເກົ່າ ເຂົ້າເກົ່າ. ໂອ້ ເມຍເສຍປະ ຢູ່ກັບລູກ ລູກກໍບໍ່ມີ ລູກກໍບໍ່ມີ ຢູ່ຜູ້ດຽວເລີຍເນາະ. ເອີ ຢູ່ຜູ້ດຽວນີ້ແຫຼະ. ໂອ້ ຕະເຂົ້າ ຍາກແລ້ວ ຊ່ຳນີ້ກໍຊ່ຳຊິກິນຜູ້ດຽວເນາະ. ບໍ່ມີ. ໂອ້ຍ ໄປເຮັດໃດ ຕຳເອົາບໍ່? ຕຳເອົາແລ້ວ. ອໍ ຕຳຕຶ້ມໆຢູ່ນີ້ເນາະ. ເອີ ພຸ້ນ ບ່ອນລາວຕຳເຂົ້າ ໄປຕຳເອງ ຕຳເອງເລີຍ. ລາວບໍ່ມີລູກ ຢູ່ຜູ້ດຽວແລ້ວແມ່ຕາຍປະ. ໂອ້ຍ ຊີວິດເອີຍ ຊີວິດເປັນພໍ່ໝ້າຍ ສານໄສ້ ຫາຢູ່ຫາກິນ ໄດ້ພໍໄດ້ກິນປາເນາະ. ເອີ ພໍໄດ້ກິນຢູ່. ໂອ້ ຫ້ວຍຫຍັງ ເຈົ້າໄປຫາປາ ຫ້ວຍພຸ້ນເລີ? ຫ້ວຍເລິກ. ຫ້ວຍເລິກ. ໂອ້ ໂຕໃດເປັນຫ້ວຍແຮດ? ບ້ານຫ້ວຍແຮດຫວາ? ເອີ ບ້ານຫ້ວຍນະ. ຫ້ວຍ ນີ້ເລີຍນີ້ ຫຼາຍພາກແຖວແຄມນານີ້ເນາະ. ເອີ ແຄມນານີ້ແຫຼະ. ເຂົາເອີ້ນຫ້ວຍແຮດ ຫ້ວຍແຮດນັ້ນ. ເອົາ ພີ້ໄດ້ບ່ອນຕຳເຂົ້າ ລາວຕຳເອົາເອງ. ມື້ເກາະຕະເກົ່າແມ່ລາວຍັງເຊີ ແມ່ຕຳເຮີ ແມ່ຕຳເຂົ້າສູ່ຜົວກິນ. ອັນນີ້ກໍປືດເບິດເນາະ. ເອີ ເພແລ້ວ ເພແລ້ວ. ອໍ ເຮັດກໍເມື່ອຍແລ້ວ. ບໍ່ໄດ້ເຮັດຕໍ່ແລ້ວ ເມື່ອຍແລ້ວເນາະ. ເອີ ພັກຜ່ອນ ຢູ່ຊ່ຳນີ້ກ່ອນເນາະ. ເອີ ຢູ່ຊ່ຳນີ້ກ່ອນ. ມັນມ້າງ ມັນໝຸນໝົດແລ້ວກໍຈັ່ງມ້າງ ຈັ່ງເຮັດໃໝ່. ເອົາ ພໍ່ເພິ່ນເປັນພໍ່ໝ້າຍແລ້ວທຸກຄົນ. ແມ່ເພິ່ນເສຍຊີວິດປະແຕ່ປີກາຍ ກໍກິນເຂົ້າເກົ່າໄປກ່ອນປີນີ້. ປາດໂທ້ ເຮົາຂຶ້ນມາຢູ່ຈຸດສູງຂອງໝູ່ບ້ານ ເວລາຝົນຕົກມາກໍນ້ຳກໍເຊາະເອົາຂີ້ເປັດຂີ້ໄກ່ໄຫຼລົງໄປເຊີທົ່ງນາພຸ້ນໃດ໋. ເຮັດໃຫ້ເຂົ້ານີ້ງາມເລີຍ ບໍ່ຕ້ອງເຊີປຸຍ ບໍ່ຕ້ອງໃຊ້ເຄມີ. ຝຸ່ນຂີ້ເປັດຂີ້ໄກ່ຂີ້ງົວຂີ້ຄວາຍນີ້ກໍຫຼຸມລົງໄປເຊີເຮືອນນາ. ສະນັ້ນນາແຖວນີ້ຢູ່ບ້ານຫ້ວຍແຮດນີ້ມັນຈະງາມນະ. ເຂົາໄດ້ຊົມ ເຂົາໄດ້ເຂົ້າຫຼາຍເດ້. ງະຄັນໄດເຫີນໄວ້ ຄົນນີ້ໄປ. ເອີ ຄັກເລີຍ ງຽບເຫງົາ. ມີຫ້ອງນ້ຳຈັກຫຼັງຄາເຫີນເລີຍເດ້ທຸກຄົນ. ມາແຖວນີ້ນີ້ ຊົນນະບົດແຖວນີ້ນີ້ ມີຫ້ອງນ້ຳຈັກຫຼັງຄາເຫີນ ເພາະວ່າເອົາຊີມັງມາກະໄກ ປຸ້ ເອົາມາແຕ່ວິລະ ເອົາມາແຕ່ເມືອງບົວລະພາກໍຫຼາຍສິບກິໂລ 40 50 ກິໂລ ເພື່ອຊິຮອດຕົວເມືອງ. ເຂົາເຈົ້າກໍເລີຍຢູ່ແບບນີ້ແຫຼະທຸກຄົນນີ້. ເສັ້ນທາງລະຫວ່າງໄປແຕ່ລະເຮືອນ ແຕ່ລະເຮືອນນີ້ມີທຳມະດາເດ້ ບຸປ່າບຸດົງມາ ຮອດເຮືອນຫຼັງນີ້ລະ. ເຮືອນຫຼັງນີ້ສູງກວ່າໝູ່ເດ້ ຢູ່ຫົວເພີເດ້ ຢູ່ເຮືອນນີ້. ນີ້ບ່ອນຕຳເຂົ້າເຂົາມີຄົກສອງຄົກ. ໂອ້ ຍັງດັ່ງເດີມຢູ່ ມາມື້ນີ້ຍັງ ຫຼັງຄາເຮືອນກໍຍັງຄືເກົ່າ ຍັງເປັນມຸງໃບຕອງຂໍຢູ່ເດ້. ມັນຊວນແກ ໜາວເອິ້ນດົງ ຫຶ ອິດແຊມເມີຍ ປິປົວໄມ້ປະນຳ. ໂອ້ ປະຊອດຊະລໍ ມາເອິດກັບໜາວ ເອິດກັບແຊມໄມ ແຊມໄມເບະ ນອນ ນອນ ແມ່ນ້ອງນອນ ເອີຍໂຕກໍໄປຮູດເຂົ້າ ເອີຍໄປເລີຍ ຢູ່ພຸ້ນ ຢູ່ເຮືອນນ້ອຍນີ້. ໂອ້ ພຸ້ນ ອ່ອນເອີ້ນຕັງກີ້ເອີຍໄມ ເອົາ ເພື່ອເຮົາຊິຂຶ້ນມາຮອດຈຸດນີ້ໄດ້ທຸກຄົນເອີຍ ເມື່ອຍ ແດດຮ້ອນລະ. ນີ້ເຂົາເຈົ້າເກັບຟືນມາຜ່າໄດ໋ ເອົາມາແຕ່ໄຮ່ແລ້ວກໍຜ່າໄວ້ຟືນນີ້ ເພື່ອດັງໜຶ້ງເຂົ້າໜຶ້ງນ້ຳແຕ່ງຢູ່ຄົວກິນ. ນີ້ແມ່ນບໍ່ ຫາງໝູເກີໝູກໍເຈາະ ເອົາໄມ້ໃຫຍ່ໆມາກໍເຈາະ. ເອີຍ ເມື່ອຍລະ ເປັນເຮືອນທີ່ງາມລະ ເມື່ອຍລະ ບໍ່ໄຫວ ແດດຮ້ອນທຸກຄົນນະ. ເອົາ ຕັ້ງຢູ່ຈອມພູພີ້ ປ๊ູຍ ຕາມຂ້ອຍເຄີຍໄປຕາມໝູ່ບ້ານຕ່າງໆນີ້ ບ້ານນີ້ງາມກວ່າໝູ່ ງາມແບບທຳມະຊາດເລີຍ. ງຽບຄັກເນາະ ບັນຍາກາດສະຫງັດເອງເຕັງຢູ່ ສຽງລົດໄຖກໍມີເລີຍ ພໍໄດ້ຍິນແຕ່ສຽງລົດຈັກຕື້ໆຕາດໆໄປມາບາງເລັກນ້ອຍ ກັບໄດ້ຍິນແຕ່ສຽງໄກ່ຫັນເກລີກໆ ເຫັນແຕ່ປາຍພ້າວສີສັບລາບຢູ່ພຸ້ນ ທົ່ງນາສີເຫຼືອງຢູ່ພຸ້ນລະ. ເອີ ເອົາ ບ້ານຫ້ວຍແຮດທຸກຄົນເອີຍ. ອ່ະ ບໍ່ໄດ້ເອົາເຂົ້າມາສີບໍ່? ສີເບິ່ງເດ້. ເອີ ສີເບິ່ງ. ເອົາ ມື້ນີ້ຖືວ່າເມື່ອຍແລ້ວທຸກຄົນເອີຍ ເດີ ເວລາຕອນນີ້ 11 ໂມງທຸກຄົນເອີຍ. ຊຸມເຮົາຖ່າຍຄລິບເລາະມາຕັ້ງແຕ່ບ້ານບາງພາງ ກໍຫຼາຍ EP ຫຼາຍວິດີໂອລະ ຮູ້ສຶກເມື່ອຍ ແລ້ວກໍບໍ່ທັນໄດ້ກິນເຂົ້າເຊົ້າພ້ອມ. ອັນນີ້ຄືບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນທຸກຄົນ. ເຫິງໆ ເຮົາຈະໄດ້ມາຢ້ຽມຢາມຍາດຕິພີ່ນ້ອງ ຄາວນີ້ມາທ່ຽວຊົມເບິ່ງບັນຍາກາດ. ຂ້ອຍມັກບັນຍາກາດແບບເປັນທຳມະຊາດ ທຳມະຊາດ. ນະ ມັກເຂົາເຈົ້າຢູ່ແບບຕາມທຳມະຊາດ ປຸກເຮືອນຕາມພູຕາມຜານະ ກໍມັນເປັນວິຖີຊີວິດທີ່ລຽບງ່າຍທຸກຄົນ. ເຖິງວ່າມີສັນຍານໂທລະສັບ ມີໄຟຟ້າໃຊ້ ແຕ່ເຂົາເຈົ້າກໍຢູ່ໄດ້ນະ ເຮັດໄຮ່ເຮັດນາຕາມລະດູການນະ ເຂົາກໍຍັງໄດ້ຮັບເຂົ້າເຮືອນລະຕ່ຳສຸດກໍ 80 ກະສອບນະ ຜູ້ບາງຄົນກໍໄດ້ 100 ຜູ້ບາງຄົນກໍ 250 ກະສອບ. ອັນນັ້ນຄືການເອົາຕົວລອດ ການເຮັດໄຮ່ ຄວາມດຸໝັ່ນຂອງເຂົາເຈົ້າທຸກຄົນເອີຍນະ. ຜູ້ເລີມາຢູ່ບ້ານນີ້ມາກ່ອນກໍໄດ້ນາ ເພາະວ່າມັນມີນາແຕ່ສຳມະນາແລ້ວ ກໍແບ່ງປັນໃຫ້ປະຊາຊົນແຖວນີ້ກໍໄດ້ເຮັດນາທຸກຄົນເອີຍ. ເອົາ ສຳລັບວິດີໂອນີ້ກໍມີຫຼາຍໆທຸກຄົນເອີຍ ເປັນວິດີໂອທີ່ງຽບເຫງົາກໍວ່າແມ່ນ ຄວາມສຽບສຸກຂອງຊາວບ້ານນະ ທີ່ບ້ານຫ້ວຍແຮດ. ບາດນີ້ບ່າວສີຫອມກັບບ່າວຕຸກວິຖີລາວກໍຊິໄດ້ເດີນທາງຂັບລົດກັບເສັ້ນທາງໂຫດໆ ກັບເມືອພຸ້ນແຫຼະ ບ້ານວັງພາງ ເພາະວ່າເຮົາປະເຄື່ອງປະຂອງໄວ້ຢູ່ພຸ້ນ ແລ້ວເຮົາຊິເດີນທາງພຸ້ນແຫຼະ ເຮົາໄປເຂດບ້ານໜອງໜ້ຽວ ບ່ອນມີສັນຍານໂທລະສັບພຸ້ນ ເຮົາຊິເດີນທາງໄປບ້ານສາວລິດພຸ້ນແຫຼະທຸກຄົນເອີຍ. ສຳລັບວິດີໂອນີ້ກໍຂໍຝາກນຳພໍ່ແມ່ພີ່ນ້ອງນີ້ແຫຼະ ຜູ້ຮອດຍາມເດືອນໜຶ່ງເດືອນສອງ ພວກເຮົາຊິໄດ້ໂຫນລາວຕ່າວຄືນມາ ມີທີມງານ ແລ້ວກໍຊິຊວນກັນໄປຫາປ່າຫາດົງ ຫາຢູ່ຫາກິນຕາມທຳມະຊາດ ໄປໃຊ້ຊີວິດຕາມປ່າຕາມດົງຈັກເທື່ອທຸກຄົນເອີຍ. ເອົາ ຂໍລາທ່ານຜູ້ຊົມໄປກ່ອນ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.